າຍດີ, ຂ້າພະເຈົ້າ ທ້າວ ສຸລິໂຍ ແສງກາດ, ນັກສຶກສາຄູຟີຊິກປີ 1. ຂ້າພະເຈົ້າຈະມາເລົ່າປະຫວັດທ່ານ ໂຈເຊຟ ວິນສັນ ສະວານ. ເລື່ອງລາວຈະເປັນແນວໃດ ໄປຮັບຟັງກັນເລີຍ. ໃນປີ 1850 ໂຈເຊຟ ວິນສັນ ສະວານ ໄດ້ເລີ່ມຕົ້ນເຮັດວຽກກ່ຽວກັບຫຼອດໄຟ ໂດຍໃຊ້ເຈ້ຍທີ່ມີກາບອນໃນຫຼອດແກ້ວ ທີ່ຖືກຍົກຍ້າຍໃນປີ 1860. ລາວສາມາດສະແດງເຄື່ອງມືທີ່ໃຊ້ງານໄດ້ ແລະ ໄດ້ຮັບສິດທິບັດຂອງອັງກິດທີ່ຄວບຄຸມສຸນຍາກາດ. ໃດກໍຕາມ, ການຂາດສຸນຍາກາດທີ່ດີ ແລະ ແຫຼ່ງໄຟຟ້າທີ່ບໍ່ພຽງພໍ ເຮັດໃຫ້ຫຼອດໄຟຫຼອດໃສ້ຂອງລາວບໍ່ມີປະສິດທິພາບ ແລະ ອາຍຸການໃຊ້ງານສັ້ນ. ໃນປີຕໍ່ມາ, ລາວໄດ້ກັບຄືນມາແກ້ໄຂບັນຫາຂອງຫຼອດໄຟ, ໄດ້ຮັບການຊ່ວຍເຫຼືອຂອງສຸນຍາກາດທີ່ດີ ດ້ວຍດ້າຍກາບອນທີ່ເປັນເສັ້ນໃຍ. ມັນເປັນອຸປະກອນທີ່ສຳຄັນທີ່ສຸດສຳລັບດອກໄຟຫຼອດໃສ້. ລາວປັບປຸງອອກຊີເຈນທີ່ເຫຼືອຢູ່ສຸນຍາກາດເພື່ອຈູດໄຟ, ເຮັດໃຫ້ຫຼອດໃສ້ສາມາດເປັ່ງແສງຂຶ້ນມາໄດ້ເກືອບເຕັມທີ່. ເຖິງຢ່າງໃດກໍຕາມ, ເສັ້ນໃຍໃນຫຼອດໄຟມີຄວາມຕ້ານທານຕ່ຳ, ດັ່ງນັ້ນຈຶ່ງໃຊ້ສາຍທອງແດງຢ່າງໜັກເພື່ອສະໜອງຕາມທີ່ຕ້ອງການຂອງລາວ. ລາວໄດ້ສະແດງໃນສາທາລະນະໃຫ້ເຫັນເຖິງດອກໄຟຫຼອດໃສ້ທີ່ນິວຄາສເຊິນ ແລະ ໄດ້ທົດລອງໃນຫ້ອງຂອງລາວ. ດອກໄຟໄດ້ຫັກລົງຍ້ອນມີກະແສໄຟຟ້າຫຼາຍເກີນໄປ. ໃນວັນທີ 17 ມັງກອນ ປີ 1879 ການທົດລອງໄດ້ເກີດຂຶ້ນອີກເທື່ອໜຶ່ງ ແລ້ວປະສົບຜົນສຳເລັດກັບຫຼອດໄຟຫຼອດໃສ້ທີ່ເອົາໄປສະແດງໃນງານການເວົ້າຕົວຈິງ. ລາວສະແດງຫຼອດໄຟທີ່ເຮັດວຽກໃນສາທາລະນະຊົນຫຼາຍກວ່າ 700 ຄົນເຂົ້າຮ່ວມໃນຜົນງານຂອງລາວ. ມາ ໂຈເຊຟ ວິນສັນ ສະວານ ມີຄວາມສົນໃຈໃນການຢາກຜະລິດເສັ້ນໃຍທີ່ດີກວ່ານີ້. ລາວຝຶກຫັດເປັນເວລາ 6 ປີທີ່ບໍລິສັດຢູ່ຊັນເດີແລນ ກ່ຽວກັບຢາທາດເຄມີຕ່າງໆ, ເພາະຕອນຍັງນ້ອຍລາວມີຄວາມສົນໃຈກ່ຽວກັບສະພາບແວດລ້ອມ, ອຸດສາຫະກຳຢູ່ພື້ນທີ່ ແລະ ການອ່ານໜັງສືຢູ່ຫ້ອງສະໝຸດຊັນເດີແລນ. ໂຈເຊຟ ວິນສັນ ສະວານ ເປັນຄົນອັງກິດ, ເປັນນັກປະດິດ, ນັກເຄມີ, ນັກຟີຊິກ. ລາວເກີດເມື່ອວັນທີ 31 ຕຸລາ ປີ 1822 ແລະ ເສຍຊີວິດໃນວັນທີ 27 ພຶດສະພາ ປີ 1914. ພໍ່ຂອງລາວແມ່ນ ຈອນ ສະວານ, ແມ່ຂອງລາວແມ່ນ ອາລິຊາເບັດ ຄາເມຣອນ. ໂຈເຊຟ ວິນສັນ ສະວານ ລາວອາໄສຢູ່ບ້ານຫຼັງໃຫຍ່ຢູ່ທີ່ອັນເດີຮິວ, ເຊິ່ງລາວເຮັດການທົດລອງສ່ວນໃຫຍ່ໃນຫ້ອງແກ້ວຂະໜາດໃຫຍ່. ບ້ານຫຼັງນີ້ຖືກດັດແປງ ແລະ ເປັນຊັບສິນພາຍໃນປະເທດທີ່ໄດ້ຮັບແສງສະຫວ່າງຂອງຫຼອດໄຟຂອງລາວ. ກ່ອນໜ້ານີ້ເຄີຍເປັນໂຮງຮຽນຊື່ບີຄອນ. ລາວໄດ້ຄົ້ນຄິດດອກໄຟຂຶ້ນມາມີຄຸນປະໂຫຍດຫຼາຍໃນການນຳໃຊ້ຊີວິດປະຈຳວັນ, ບໍ່ວ່າຈະເປັນຮ້ານຄ້າ, ໂຮງງານ, ບໍລິສັດ ແລະ ທະນາຄານຕ່າງໆທີ່ນຳໃຊ້, ມີຜົນປະໂຫຍດຕໍ່ພວກເຮົາຫຼາຍສຳລັບດອກໄຟຫຼອດໃສ້ນີ້. ເລື່ອງລາວຂອງໂຈເຊຟ ວິນສັນ ສະວານ ກໍຈະໄດ້ຈົບລົງພຽງແຕ່ເທົ່ານີ້. ເວົ້າບໍ່ຖືກປະການໃດກໍຂໍໂທດຂໍອະໄພ. ສຳລັບຕອນນີ້ຂໍຂອບໃຈ. ກົດໄລກົດແຊ.